ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນພຸດ ວັນທີ 1 ຕຸລາ 2025. ໂຄສົກ ພັນງາ ສຸທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວທາງສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໄດ້ມີການຈັດງານພົບປະພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ. ງານດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 28 ກັນຍາທີ່ຜ່ານມາ. ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານພົບປະພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ, ເຊິ່ງຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ, ໂດຍມີທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຄະນະຕິດຕາມເອກອັກຄະລັດຖະທູດ ພ້ອມດ້ວຍພະນັກງານສະຖານທູດ ແລະ ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ສະຫະລັດອາເມລິກາ ແລະ ການາດາ ຫຼາຍກວ່າ 200 ທ່ານເຂົ້າຮ່ວມ. ໃນພິທີ, ທ່ານ ພູໂຂງ ສີສຸລາດ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສະຫະລັດອາເມລິກາ ແລະ ການາດາ ໄດ້ກ່າວວ່າ, ງານພົບປະໃນຄັ້ງນີ້ແມ່ນເປັນໂອກາດໃຫ້ແກ່ພີ່ນ້ອງຄົນເຊື້ອຊາດລາວໄດ້ພົບປະ ແລະ ຮັບຟັງການໂອ້ລົມຈາກການນຳຂັ້ນສູງຂອງລາວ ກ່ຽວກັບການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືນະໂຍບາຍ ແລະ ຄວາມເອົາໃຈໃສ່ຂອງລັດຖະບານລາວຕໍ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ເວົ້າສະເພາະຢູ່ສະຫະລັດອາເມລິກາ ແລະ ການາດາ. ພ້ອມດຽວກັນນີ້, ຍັງເປັນໂອກາດອັນດີໃຫ້ແກ່ພີ່ນ້ອງຄົນເຊື້ອຊາດລາວໄດ້ແລກປ່ຽນສົນທະນາກັບການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັນໄດ້ເຮັດໃຫ້ພວກເຂົາເຈົ້າມີຄວາມຮັບຮູ້, ມີຄວາມເຂົ້າໃຈເປັນຢ່າງດີກ່ຽວກັບແນວທາງການພັດທະນາປະເທດ, ກໍຄືນະໂຍບາຍຕ່າງໆທີ່ລັດຖະບານລາວມີຕໍ່ພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ. ໃນໂອກາດທີ່ມີຄວາມໝາຍນີ້, ພະນະທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກວ່າ ລັດຖະບານລາວຍາມໃດກໍຖືພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດເປັນສ່ວນໜຶ່ງຂອງວົງຄະນະຍາດແຫ່ງຊາດ, ເປັນກຳລັງແຮງໃນການປະກອບສ່ວນສ້າງສາພັດທະນາປະເທດຊາດ ໂດຍທາງກົງ ຫຼື ທາງອ້ອມ ຕາມສະພາບເງື່ອນໄຂ ແລະ ຄວາມສາມາດຕົວຈິງຂອງເຂົາເຈົ້າ, ພ້ອມທັງສະແດງຄວາມຊົມເຊີຍຕໍ່ກັບພີ່ນ້ອງຄົນເຊື້ອຊາດລາວ ທີ່ສືບຕໍ່ອະນຸລັກຮັກສາຮີດຄອງປະເພນີອັນດີງາມ ແລະ ການອະນຸລັກຄວາມເປັນລາວ, ລວມທັງການປະກອບສ່ວນໃນການເຜີຍແຜ່ວັດທະນະທຳອັນດີງາມຂອງລາວ ຢູ່ຊຸມຊົນໃນປະເທດທີ່ເຂົາເຈົ້າອາໄສຢູ່, ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວກັບອາເມລິກາ, ສາທາລະນະລັດປະຊາທິປະໄຕປະຊາຊົນລາວກັບການາດາ. ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ສະຫະລັດອາເມລິກາ, ຢູ່ການາດາ ກໍລ້ວນແຕ່ມີຈິດໃຈດີງາມ, ຫ້າວຫັນປະກອບສ່ວນໃນອາຊີບທຳມາຫາກິນດ້ວຍຄວາມດຸໝັ່ນຂະຫຍັນພຽນ ແລະ ກໍສ້າງຖານະຄອບຄົວຂອງຕົນເອງໃຫ້ດີຂຶ້ນເທື່ອລະກ້າວ ແລະ ທັງເປັນຜູ້ປົກປັກຮັກສາ ແລະ ກະເຜີຍແຜ່ຮີດຄອງປະເພນີອັນດີງາມຂອງຄົນລາວຂອງເຮົາ ເປັນຕົ້ນການຈັດບຸນປະເພນີ ກໍຄືວ່າຢູ່ສະຖານທູດເຮົານີ້ ທຸກປີກໍຈັດບຸນປີໃໝ່ລາວເນາະ ພວກທ່ານກໍມາຮ່ວມມ່ວນຊື່ນ. ອັນນີ້ກໍຖືວ່າການຮັກສາປະເພນີ ກໍສອງມາກໍເປັນການເຕົ້າລວມຄວາມສາມັກຄີຂອງຄົນລາວຢູ່ຕ່າງປະເທດຕື່ມເນາະ. ສິ່ງດັ່ງກ່າວນີ້ກໍໄດ້ຢັ້ງຢືນເຖິງ ເອີ້ນວ່າໃຫ້ເຫັນມູນເຊື້ອອັນດີງາມນັ້ນແຫຼະ ຂອງບັນດາເຜົ່າຂອງຊາດລາວຂອງເຮົາ. ສະນັ້ນຖືໂອກາດນີ້ໃນນາມສ່ວນຕົວເນາະ ແລະ ກໍຕາງໜ້າລັດຖະບານ ພ້ອມດ້ວຍປະຊາຊົນລາວບັນດາເຜົ່າຢູ່ປະເທດ ກໍຂໍຖືໂອກາດຝາກຄວາມຢ້ຽມຢາມຖາມຂ່າວເນາະ ຄວາມສາມັກຄີຮັກແພງ ແລະ ພ້ອມດຽວກັນນັ້ນກໍຂໍສະແດງຄວາມຍ້ອງຍໍຊົມເຊີຍເນາະ ຕໍ່ຜົນງານຜົນສຳເລັດເນາະ ບັນດາທ່ານທີ່ໄດ້ປະຕິບັດໃນໄລຍະຜ່ານມາເນາະ. ຂໍສະແດງຄວາມຊົມເຊີຍຢ່າງສຸດໃຈເນາະ ຂໍຊົມເຊີຍ. ພ້ອມກັນນີ້, ພະນະທ່ານນາຍົກລັດຖະມົນຕີກໍຍັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງລາວໃນປັດຈຸບັນ ທີ່ກຳລັງສຸມໃສ່ເພື່ອບັນລຸບັນດາຄາດໝາຍສູ້ຊົນຕ່າງໆຂອງລັດຖະບານ ໃນໄລຍະທ້າຍຂອງການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9, ບັນດາເປົ້າໝາຍພັດທະນາແບບຍືນຍົງ ເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ການປະຕິບັດສອງວາລະແຫ່ງຊາດ, ສືບຕໍ່ໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເລື້ອຍໆ, ເຊິ່ງທຸກພາກສ່ວນໃນສັງຄົມກຳລັງພ້ອມກັນຈັດຕັ້ງປະຕິບັດດ້ວຍຄວາມເອົາໃຈໃສ່, ເປັນເຈົ້າການ ແລະ ຮັບຜິດຊອບສູງ. ນອກຈາກນັ້ນ, ພະນະທ່ານນາຍົກລັດຖະມົນຕີຍັງໄດ້ຖືໂອກາດທີ່ມີຄວາມໝາຍສຳຄັນນີ້ ເຊີນຊວນພີ່ນ້ອງຄົນເຊື້ອຊາດລາວ ອວ່າຍໜ້າກັບເມືອຢ້ຽມຢາມບ້ານເກີດເມືອງນອນ, ໄປທ່ອງທ່ຽວ ຫຼື ດຳເນີນທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະໃນທ້າຍປີ 2025 ນີ້ ທີ່ຈະມີການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຊິ່ງລັດຖະບານກໍຄືປະຊາຊົນລາວທັງຊາດກຳລັງກະກຽມຕ້ອນຮັບພີ່ນ້ອງຄົນເຊື້ອຊາດລາວທີ່ຈະເດີນທາງກັບມາຈາກທົ່ວໂລກ. ພະນະທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ພີ່ນ້ອງຄົນເຊື້ອຊາດລາວສືບຕໍ່ປົກປັກຮັກສາຮີດຄອງປະເພນີວັດທະນະທຳຂອງລາວ, ພ້ອມຈິດພ້ອມໃຈ ເປັນນ້ຳໜຶ່ງໃຈດຽວກັນໃນການສົ່ງເສີມອະນຸລັກຄວາມເປັນລາວທີ່ມີກຽດສະຫງ່າຢູ່ປະເທດທີ່ຕົນດຳລົງຊີວິດ ກໍຄືເວທີສາກົນອື່ນໆ, ພ້ອມທັງປະກອບສ່ວນສ້າງສາພັດທະນາປະເທດລາວຕາມກຳລັງແຮງຂອງຕົນທີ່ມີ ເພື່ອເຮັດໃຫ້ມາຕຸພູມແຜ່ນດິນຂອງລາວກ້າວໄປສູ່ຄວາມສີວິໄລ ຮັ່ງມີຜາສຸກ, ປະຊາຊົນຢູ່ດີກິນດີຂຶ້ນໄປເລື້ອຍໆ. ຜູ້ແທນກອງປະຊຸມໃຫຍ່ອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ປະຊາມະຕິເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະບໍລິຫານງານພັກແຂວງຄຳມ່ວນອີກສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ໃນມື້ວັນທີ 30 ກັນຍາ 2025 ນີ້ ພາຍຫຼັງທີ່ດຳເນີນມາເປັນເວລາ 2 ວັນ ຢູ່ທີ່ສະໂມສອນຂອງແຂວງ. ພາຍໃຕ້ການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ ແລະ ການໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມບັນດາຜູ້ແທນໄດ້ພ້ອມກັນຄົ້ນຄວ້າ, ປະກອບຄຳເຫັນ ແລະ ເປັນເອກະພາບສູງ ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງ ແລະ ບົດສຳຫຼວດການນຳພາລວມຂອງຄະນະພັກແຂວງສະໄໝທີ 10 ຢ່າງເລິກເຊິ່ງ ແລະ ແທດຕົວຈິງ, ຮັບຮອງເອົາທິດທາງ ພ້ອມກັບວຽກງານ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030 ພ້ອມທັງໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງມີຜູ້ອອກສະໝັກຈຳນວນ 42 ສະຫາຍ, ເລືອກເອົາ 37 ສະຫາຍ, ຍິງເຈັດສະຫາຍ. ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ, ຍິງໜຶ່ງສະຫາຍ. ໃນນີ້ໄດ້ຮັບຮອງເອົາສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ສົມໃຈ ພານີຈັນ ແລະ ສະຫາຍປະລິນຍາເອກ ສົມສະອາດ ອຸ່ນສີດາ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ນາງ ບັງອອນ ໄຊຍະສິດ ເປັນປະທານກວດກາພັກແຂວງ ແລະ ສະຫາຍ ພິມພອນ ສຸລິວົງສາ, ສະຫາຍ ສີສຸກ ພິມມະສອນ ແລະ ສະຫາຍ ບຸນທະວີ ພິລາວັນ ເປັນຮອງປະທານກວດກາພັກແຂວງ. ພ້ອມດຽວກັນນັ້ນກໍໄດ້ເລືອກເອົາຜູ້ແທນສົມບູນຈຳນວນ 28 ສະຫາຍ, ຍິງສີ່ສະຫາຍ, ຜູ້ແທນສຳຮອງຫ້າສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດດັ່ງກ່າວນີ້ກໍໄດ້ຮັບຟັງການໂອ້ລົມຊີ້ນຳຂອງສະຫາຍ ບຸນທອງ ຈິດມະນີ, ເຊິ່ງຄວາມເຫັນຊີ້ນຳດັ່ງກ່າວນີ້ແມ່ນເຕັມໄປດ້ວຍເນື້ອໃນສຳຄັນ, ເປັນທິດຊີ້ທາງ, ເປັນທິດໃນການຊີ້ນຳໃຫ້ແກ່ການເຄື່ອນໄຫວ, ນຳພາຊີ້ນຳຂອງທາງຄະນະພັກ, ສະມາຊິກພັກ, ແຕ່ຈະຕ້ອງໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ ແລະ ນຳໄປຜັນຂະຫຍາຍ ເພື່ອຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຜູ້ແທນອົງຄະນະພັກຂອງທາງແຂວງຫຼວງພະບາງ ໄດ້ເລືອກເອົາສະຫາຍ ບຸນເຫຼື່ອມ ມະນີວົງ ເປັນເລຂາຄະນະບໍລິຫານງານພັກແຂວງສະໄໝທີ 9. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຫຼວງພະບາງຄັ້ງທີ 9 ໄດ້ສຳເລັດໃນຕອນເຊົ້າຂອງວັນທີ 30 ກັນຍາ 2025 ນີ້ ພາຍຫຼັງດຳເນີນມາເປັນເວລາ 1 ວັນເຄິ່ງ ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງອົງຄະນະພັກ, ເສີມຂະຫຍາຍຄວາມສາມາດບົ່ມຊ້ອນ ແລະ ທ່າແຮງຂອງເມືອງມໍລະດົກໂລກ ເຂົ້າໃນການພັດທະນາແຂວງຫຼວງພະບາງ ຕາມທິດເປັນເຈົ້າຕົນເອງສີຂຽວຍືນຍົງ ແລະ ຄົງຄຸນຄ່າ. ເຊິ່ງຜູ້ແທນກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະສັນ ເນື້ອໃນລາຍງານການເມືອງຂອງຄະນະບໍລິຫານງານພັກແຂວງຄັ້ງທີ 8 ທີ່ໄດ້ສະຫຼຸບຕີລາຄາໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ. ເຊິ່ງຜົນງານ 5 ປີທີ່ບັນລຸໃນ 5 ປີຜ່ານມາ ໄດ້ສ້າງຜົນງານ ແລະ ທ່ວງທ່າອັນໃໝ່ໃຫ້ແຂວງຫຼວງພະບາງສືບຕໍ່ພັດທະນາ ຖືກຕ້ອງຕາມທິດທາງ ແລະ ຈຸດໝາຍທີ່ວາງໄວ້. ທັງໄດ້ເປັນເອກະພາບກ່ຽວກັບຂໍ້ຄົງຄ້າງໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງ, ຄະນະພັກຂັ້ນຕ່າງໆ, ເຊິ່ງເປັນສາເຫດຕົ້ນຕໍທີ່ພາໃຫ້ການຈັດຕັ້ງປະຕິບັດໜ້າທີ່ວຽກການຈຸດສຸມໃນບາງດ້ານ ບໍ່ບັນລຸຕາມຄາດໝາຍທີ່ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງພະບາງວາງໄວ້ ແລະ ໄດ້ເລັ່ງທວງໃຫ້ມີມາດຕະການທີ່ແທດເໝາະ ເພື່ອດຳເນີນການແກ້ໄຂຂໍ້ຄົງຄ້າງທີ່ຜ່ານມາຢ່າງຈິງຈັງ. ແນໃສ່ສ້າງການຫັນປ່ຽນຢ່າງຕັ້ງໜ້າ ໃນການຈັດຕັ້ງປະຕິບັດແນວທາງຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງໃນຕໍ່ໜ້າ. ກອງປະຊຸມໃຫຍ່ໄດ້ຮັບຟັງການລາຍງານຜົນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ສັງລວມແລ້ວ ເສດຖະກິດສັງຄົມຂອງແຂວງຍັງສືບຕໍ່ຂະຫຍາຍຕົວຢູ່ໃນລະດັບດີສົມຄວນ, ເຊິ່ງເປັນພື້ນຖານໃຫ້ແກ່ການສືບຕໍ່ກ້າວໜ້າ. ພ້ອມທັງໄດ້ກຳນົດທິດຊີ້ນຳກ່ຽວກັບຍຸດທະສາດທິດທາງໃນການພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ, ແຕ່ປີ 2025 ຫາ 2029 ລວມມີຫົກເປົ້າໝາຍໃຫຍ່ໄປຕາມທິດທາງລວມ, ຄາດໝາຍສູ້ຊົນ ແລະ ທິດທາງວຽກການຈຸດສຸມໃສ່ໃນແຕ່ລະຂົງເຂດວຽກການທີ່ໄດ້ກຳນົດໃນບົດລາຍງານການເມືອງ, ໂດຍໄດ້ມອບໃຫ້ຄະນະບໍລິຫານງານພັກແຂວງ ຊີ້ນຳອົງການປົກຄອງແຂວງ ໃຫ້ຕັ້ງໜ້າຜັນຂະຫຍາຍເປັນແຜນງານໂຄງການວຽກການຕົວຈິງຂອງແຕ່ລະຂະແໜງການ ແລະ ບັນດາເມືອງນະຄອນຫຼວງພະບາງ. ພ້ອມທັງປຸກລະດົມຍາດແຍ່ງທຶນຮອນຈາກທຸກພາກສ່ວນໃນທົ່ວແຂວງພະບາງເຂົ້າໃນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງຊຸດທີ 8 ໂດຍໄດ້ຕີລາຄາສູງຕໍ່ຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງ ໃນການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງວາງອອກ, ໄດ້ຮັບຜົນສຳເລັດໃນຫຼາຍດ້ານ ແລະ ບາງດ້ານກໍລື່ນຄາດໝາຍ. ທັງໄດ້ເລັ່ງທວງໃຫ້ຄະນະບໍລິຫານງານພັກແຂວງສະໄໝທີ 9 ອອກແຮງເສີມຂະຫຍາຍຈຸດດີຢ່າງແຂງແຮງ, ທັງວາງມາດຕະການແກ້ໄຂຂໍ້ຄົງຄ້າງທີ່ຜ່ານມາຢ່າງຈິງຈັງ ແລະ ພ້ອມກັນຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກແຕ່ລະຂັ້ນໃຫ້ສູງເດັ່ນຂຶ້ນເລື້ອຍໆ. ສ້າງທຸກເງື່ອນໄຂເພື່ອເຮັດໃຫ້ການຈັດຕັ້ງຜັນຂະຫຍາຍ ແລະ ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ບັນລຸຜົນສຳເລັດຢ່າງຈົບງາມ. ພ້ອມດຽວກັນນີ້, ຜູ້ແທນສົມບູນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງສະໄໝທີ 9 ຈຳນວນ 39 ສະຫາຍ, ຍິງຫ້າສະຫາຍ. ຜ່ານການດຳເນີນກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງເອົາຄະນະປະຈຳພັກແຂວງຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ. ໃນນັ້ນໄດ້ເລືອກເອົາສະຫາຍ ບຸນເຫຼືອ ມະນີວົງ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ບຸນເຫຼືອ ສິນໄຊວໍລະວົງ ແລະ ສະຫາຍ ຄຳຫຼ້າ ລຽນປະດິດ ເປັນຮອງເລຂາຄະນະບໍລິຫານງານພັກແຂວງ. ເລືອກເອົາສະຫາຍ ສົມຊື່ນ ໄຊເກີ ຢາຈົງຕົວ ເປັນປະທານຄະນະກວດກາພັກ, ສະຫາຍ ທອງຈັນ ລັດຕະນະປະດິດ, ສະຫາຍ ຄຳພວງ ດວງມະນີ ແລະ ສະຫາຍ ສົມໝາຍ ວິນາກອນ ເປັນຮອງປະທານຄະນະກວດກາພັກ. ພ້ອມນີ້ກອງປະຊຸມໄດ້ປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 34 ສະຫາຍ, ສຳຮອງຫົກສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຕອນທ້າຍພິທີ, ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ໂອ້ລົມເນັ້ນໜັກໃຫ້ຄະນະບໍລິຫານງານພັກແຂວງຫຼວງພະບາງຊຸດໃໝ່ ສຸມໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ອັນໄດ້ເປັນທິດຊີ້ນຳແກ່ຄະນະພັກ, ສະມາຊິກພັກ, ພະນັກງານທະຫານຕຳຫຼວດ, ຕະຫຼອດເຖິງປະຊາຊົນບັນດາເຜົ່າ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ສະຫາຍ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ ໄດ້ເນັ້ນໃຫ້ແກ່ທາງອົງຄະນະພັກແຂວງຜົ້ງສາລີ ໃຫ້ຍົກສູງເຖິງຄວາມສາມາດໃນການຊີ້ນຳນຳພາ, ຍູ້ແຮງການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຢ່າງຮອບດ້ານຂອງພັກ ໃຫ້ມີທ່ວງທ່າທີ່ກ້າວໜ້າຂຶ້ນກວ່າເກົ່າ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12, ສະຫາຍ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ ໄດ້ໃຫ້ກຽດໂອ້ລົມຕໍ່ທີ່ປະຊຸມ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນການນຳພາຂອງອົງຄະນະພັກແຂວງ ທີ່ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດໃນຫຼາຍດ້ານ. ແລະ ໃນສະພາບການປ່ຽນແປງໃໝ່ທີ່ເຕັມໄປດ້ວຍກາລະໂອກາດ, ສິ່ງທ້າທາຍຫຼາຍປະການ, ການກຳນົດທິດທາງ ແລະ ໜ້າທີ່ທີ່ຖືກຕ້ອງ, ສອດຄ່ອງ ແລະ ມີລັກສະນະບຸກທະລຸ ແມ່ນມີຄວາມໝາຍຕັດສິນຕໍ່ອະນາຄົດຂອງແຂວງ. ສະນັ້ນ, ສະຫາຍໄດ້ເນັ້ນໃຫ້ອົງຄະນະພັກແຂວງສືບຕໍ່ຍຶດໝັ້ນ ແລະ ຍູ້ແຮງການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກໃຫ້ເຂົ້າສູ່ລວງເລິກ, ເພື່ອໃຫ້ອຸດົມການນັ້ນປາກົດຜົນເປັນຈິງ. ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ໜັກແໜ້ນ, ຖືເປັນໜ້າທີ່ຍຸດທະສາດອັນສຳຄັນອັນດັບໜຶ່ງ. ສ້າງການຫັນປ່ຽນຢ່າງແຂງແຮງ, ບຸກທະລຸໃນດ້ານເສດຖະກິດ, ແກ້ໄຂຄວາມທຸກຍາກ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເສີມຂະຫຍາຍທ່າແຮງທີ່ເປັນເອກະລັກຂອງແຂວງ, ເອົາໃຈໃສ່ພັດທະນາດ້ານວັດທະນະທຳສັງຄົມ, ຕິດພັນກັບການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ຕ້ອງກ້າວໃຫ້ທັນນຳໃຊ້ຍຸກສະໄໝແຫ່ງການຫັນເປັນດິຈິຕອນໃຫ້ເປັນປະໂຫຍດສູງສຸດ. ສືບຕໍ່ຍູ້ແຮງວຽກງານກໍ່ສ້າງຮາກຖານການເມືອງ ແລະ ວຽກງານສາມສ້າງໃຫ້ເຂົ້າສູ່ລວງເລິກ, ສຸມໃສ່ການປັບປຸງອຳນາດລັດ ໃຫ້ເປັນອົງການທີ່ມີປະສິດທິພາບ, ສັກສິດ ແລະ ເປັນຂອງປະຊາຊົນຢ່າງແທ້ຈິງ. ການປ່ຽນແປງໃໝ່, ກ່ອນອື່ນໝົດຕ້ອງເຂົ້າໃຈນຳກັນວ່າ ບໍ່ແມ່ນການປ່ຽນແປງອຸດົມການ, ແຕ່ມັນແມ່ນການປ່ຽນແປງຈິນຕະນາການ, ແມ່ນການປ່ຽນແປງວິທີຄິດ, ວິທີເຮັດ ໃຫ້ຖືກກັບກົດເກນຂະຫຍາຍຕົວ, ຖືກກັບຕົວຈິງ. ຕ້ອງປົດປ່ອຍແນວຄິດຂອງເດີມ ແລະ ຕ້ອງເສີມຂະຫຍາຍຫົວຄິດປະດິດສ້າງໃໝ່. ອັນນີ້ການປ່ຽນແປງໃໝ່, ປ່ຽນແປງໃໝ່. ຈິນຕະນາການພັດທະນາ ຕ້ອງໄດ້ອີງໃສ່ທ່າແຮງບົ່ມຊ້ອນທີ່ເປັນຈິງ ແລະ ໃນເວລາສະເພາະໜ້າ. ນີ້ຄືແຂວງຜົ້ງສາລີຂອງເຮົາ ມີສິນຄ້າ, ມີອ້ອຍ, ມີຊາ ຄືເວົ້າ, ມີໝາກແໜ່ງ, ມີຢາງພາລາ. ສິນຄ້ານີ້ມັນອອກໄປ, ເງິນກໍເຂົ້າມາ. ຊັ້ນເຮົາຈິນຕະນາການ ຕ້ອງຈິນຕະນາການກ້າວເຂົ້າສູ່ໄລຍະເວລາຂອງການຜະລິດສິນຄ້າ. ກົດເກນສິນຄ້າເງິນຕາ ຕ້ອງໄດ້ຮຽນໃຫ້ຫຼາຍ, ຕ້ອງເປັນຈິນຕະນາການໜຶ່ງ, ຈຳບັງຄັບໃຫ້ພະນັກງານສະມາຊິກພັກການນຳຕ້ອງໄດ້ຮຽນຮູ້ເປັນອັນນັ້ນ. ການພັດທະນາຕ້ອງອີງໃສ່ສິ່ງແວດລ້ອມທຳມະຊາດ, ຕ້ອງປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ. ທັງພັດທະນາ ທັງໄປທຳລາຍສິ່ງແວດລ້ອມ, ສຸດທ້າຍກັບມາທົດແທນຄືນອີກ, ບໍ່ກຸ້ມຄ່າ. ພ້ອມກັນນີ້, ສະຫາຍຍັງໄດ້ເນັ້ນໃຫ້ເສີມຂະຫຍາຍບົດບາດແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ໃຫ້ກາຍເປັນຂົວຕໍ່ທີ່ແໜ້ນແກ່ນລະຫວ່າງພັກ, ລັດ ແລະ ປະຊາຊົນ, ສືບຕໍ່ປະຕິບັດແນວທາງການຕ່າງປະເທດຢ່າງມີຫຼັກການ, ເປັນເຈົ້າການ ແລະ ບຸກທະລຸ ເພື່ອຮັບໃຊ້ໃຫ້ແກ່ການພັດທະນາ, ຖືເອົາວຽກງານກໍ່ສ້າງພັກ, ພະນັກງານເປັນວຽກງານກົກ, ເປັນປັດໄຈຕັດສິນທຸກໄຊຊະນະ ແລະ ບັນຫາອື່ນໆອີກ. ຈາກນັ້ນ, ສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ກ່າວຮັບຄຳໂອວາດຂອງສະຫາຍກຳມະການກົມການເມືອງສູນກາງພັກ, ເຊິ່ງເປັນການຊີ້ທິດເຍືອງທາງທີ່ມີຄວາມໝາຍຄວາມສຳຄັນຕໍ່ອົງຄະນະພັກແຂວງ ທີ່ຈະໄດ້ນຳໄປຜັນຂະຫຍາຍ ຕາມແຜນຈຸດສຸມ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ. ພ້ອມກັນນີ້, ຜູ້ແທນກອງປະຊຸມກໍໄດ້ພ້ອມກັນຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ແລະ ກອງປະຊຸມໄດ້ປິດລົງດ້ວຍຜົນສຳເລັດ. ພາກນີ້ຂໍຂອບໃຈກັບທາງກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ໄດ້ສະໜອງອຸປະກອນການສື່ສານເຂົ້າໃນການອອກອາກາດຂ່າວສົດຂອງທາງໂທລະພາບແຫ່ງຊາດ. ຈາກນີ້ໄປນັ້ນຈະພັກກ່ອນ ແລະ ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.